ເອົາບັນຍາກາດທົ່ງໄຮ່ທົ່ງນາອີກເທື່ອໜຶ່ງພີ່ນ້ອງເອີຍ ກັບປ່າວີທີ່ແດນລາວ ລົດອັດເຟືອງ. ເອົາບັນຍາກາດອັດເຟືອງມາໃຫ້ເບິ່ງ ຫຼັງຈາກທີ່ອັບເດດເລື່ອງຖະໜົນຫົນທາງໄປ ສະຫຼັບກັບປ່ຽນກັນໄປເລື້ອຍພີ່ນ້ອງເອີຍ. ວຽກໄຮ່ງານນາກໍໄດ້ມາ ເອົາບັນຍາກາດໃຫ້ທຸກທ່ານໄດ້ຕິດຕາມ ແລະ ຮັບຊົມໄປນຳ. ສປປ ລາວ ມີການເລັ່ງລັດພັດທະນາອັນໃດແດ່ຫັ້ນນະ ບໍ່ວ່າແຕ່ເປັນ ນອກຈາກຖະໜົນຫົນທາງແລ້ວ ກໍນຳໄຮ່ນຳນາແບບນີ້ແຫຼະ ຕາມຍຸກຕາມສະໄໝ ຕາມລະດູການພີ່ນ້ອງ. ຫຼາຍລົດຫຼາຍແບບໃຫ້ຕິດຕາມ ແລະ ຮັບຊົມໄປນຳ. ອັນນີ້ຄືການອັດເຟືອງ ຫຼັງຈາກກ່ຽວແລ້ວກໍອັດແບບນີ້ແຫຼະ. ຫຼັງຈາກອັດແລ້ວນີ້ກໍຕໍ່ໄປກໍຈະເປັນເສັ້ນທາງອີກເສັ້ນທາງໃດກໍຍັງບໍ່ແນ່ໃຈ ຕິດຕາມໄປເລື້ອຍໆພີ່ນ້ອງເອີຍ. ເອົາສະຖານະການໃນປັດຈຸບັນໃໝ່ໆໃຫ້ທຸກທ່ານໄດ້ຕິດຕາມ ແລະ ຮັບຊົມໄປນຳ ຢູ່ໃນຊ່ວງລະຫວ່າງປີ 2026 ພີ່ນ້ອງ. ໂອ້ ຟ້າແດດແບບນີ້ນີ້ ເຟືອງແຫ້ງດີປານຫຍັງວະ. ໂອ້ ງາມເວີຍ. ເອົາ ດຽວມາເບິ່ງຜົນງານຂອງໄອ້ບ່າວເປີ້ນອີກເທື່ອໜຶ່ງກ່ອນພີ່ນ້ອງເອີຍ. ປູ້ນ ອັດເຟືອງມາຈຶກຈັກຈຶກຈັກພຸ້ນນະ. ລະດູນາແຊງພີ່ນ້ອງ ສົ່ງທ້າຍເດືອນພຶດສະພາ ປີ 2026 ມາເບິ່ງລີລາການປັ່ນ ການອັດເຟືອງຂອງໄອ້ບ່າວເປີ້ນອີກເທື່ອໜຶ່ງກ່ອນ. ໂອ້ຍ ສິນລະປິນດ່ຽວອີກແລ້ວເນາະເຈົ້າ ມື້ນີ້ບໍ່ມີໝູ່ເລີຍ. ເອົາ ນີ້ ດ້ານ ຍົກມື ຍົກມືທະແລະທະແລະເດ້. ນີ້ ເບິ່ງເຟືອງເພິ່ນກ່ອນ ກວດເຂົ້າ ກວດເຂົ້າແບບນີ້ເລີຍ. ເກືອບມາບໍ່ທັນເພິ່ນ. ຍັງເຫຼືອຢູ່ບໍ່ຫຼາຍປານໃດມັ້ງນີ້ ເບິ່ງກ່ອນ. ໂອ້ ຍັງເຫຼືອຢູ່ສີ່ຮ່ອງຫ້າຮ່ອງຢູ່ເດ້. ເອົາ ມາເບິ່ງເຕັກນິກການອັດເຟືອງຂອງໄອ້ບ່າວເພິ່ນອີກກ່ອນ. ທາງດ້ານຫຼັງກະຢັນລົງເລີຍ ຈະແລ່ນຄຽງຂ້າງປະມານນີ້ພີ່ນ້ອງ. ເຕັກນິກການອັດເຟືອງຂອງເພິ່ນນະ ໂອ້ ດິນແຫ້ງແບບນີ້ນີ້ ແລ່ນຢ່າງງ່າຍດາຍ. ເອົາ ຈັງຫວະນີ້ຢັນອອກມາເລື້ອຍ. ໂອ້ ມາດຕະຖານດີວະ. ໂງຍປຶບລົງລຽບຮ້ອຍ. ຄູໂບຕ້າ ເຄື່ອງອັດຟາງ HB 135 ພີ່ນ້ອງ. ຢູ່ທົ່ງໄຮ່ທົ່ງນາ ຢູ່ເຂດນາທົ່ງຮາບນີ້ແຫຼະ ມື້ນີ້ເວລາ ມື້ນີ້ກໍໄດ້ ກັບໄອ້ບ່າວເປີ້ນ. ມື້ນີ້ສົງໄສບໍ່ມີລາຍການກ່ຽວ ເຂົ້າກະໃກ້ຊິໝົດກ່ຽວແລ້ວແຫຼະ ເພາະວ່າມັນຢາກຫຼ້າແລ້ວ ມັນຈະເຂົ້າລະດູຝົນເຕັມຕົວແລ້ວໃນປັດຈຸບັນ. ສ່ວນນາໃດທີ່ວ່າກ່ຽວໄປເຟືອງແຫ້ງແບບນີ້ ເພິ່ນກະມາອັດເອົາ. ໂອ້ ຍ່າງນຳໜ້ອຍດຽວກໍເມື່ອຍພີ່ນ້ອງ. ແລ່ນນຳລົດອັດເຟືອງຂອງໄອ້ບ່າວເປີ້ນນະ. ມັນແຫ້ງນີ້ກໍອັດໄວ້ໃຫ້ງົວ ຈັກໜ້ອຍງົວເຂົ້າໄປໃນຄັງແລ້ວກໍຈະບໍ່ຢາກມີຫຍ້າມີຄາກິນແລ້ວເນາະ ຕ້ອງໄດ້ອັດເຟືອງໄວ້. ໂອ້ ສຽງແຫບສຽງແຫ້ງພີ່ນ້ອງເອີຍ ແລ່ນນຳລົດໜ້ອຍດຽວກໍໄດ້. ເພາະມັນຍາວເລີຍເດ້ ນາຢູ່ເຂດນີ້ນີ້ ໄຮ່ໜຶ່ງກະໄຮ່ລະເຮັກຕາພຸ້ນແຫຼະ. ຄວາມຍາວຂອງນາເຂດທົ່ງຮາບນີ້ໄດ້ໃຈຢູ່ດອກພີ່ນ້ອງເອີຍ. ນາໄຮ່ໜຶ່ງມັນຍາວມັນໃຫຍ່ ປະມານ 6 ໄຮ່ຕໍ່ໜຶ່ງໄຮ່. ແລ້ວກໍເພິ່ນນີ້ ບັນຍາກາດຕອນແລງນີ້ສຳບາຍຢູ່ດອກເນາະ. ຢ້ານແຕ່ຝົນນັ້ນແຫຼະ ແດດບໍ່ຢ້ານວ່າຊັ້ນເດ້. ກໍໄດ້ເລັ່ງມືແຫຼະ ຊ່ວງນີ້ແຮ່ງມີຂ່າວວ່າຈະມີຝົນມາເດ້ ຟ້າຄືວ່າຊິແຫຼໆຢູ່ເດ້ ຊ່ວງນີ້ກໍໄດ້. ດຽວໃຫ້ເພິ່ນແລ້ວກ່ອນ ຈັ່ງນັ່ງລົມເພິ່ນໜ້ອຍໜຶ່ງ. ເຟືອງນີ້ອັດຈັ່ງໃດ ເອົາໄປໃສ ຈ້າງບໍ ຫຼືວ່າຂອງເຈົ້າຂອງເອງ ປະມານນີ້ນະ. ບໍ່ທັນໄດ້ຖາມເພິ່ນ ກຳລັງມາເຫັນ ແລ້ວກະໂດດລົງມາຫາເພິ່ນໃນນານີ້ໂລດ. ຢາກເປັນຫວັດໜ້ອຍໜຶ່ງພີ່ນ້ອງ ສຽງແຫບສຽງແຫ້ງໄປ ຫຼືວ່າຍັງຊິຍັງມີຕັ້ງແຕ່ໄຮ່ນີ້ໄຮ່ດຽວບໍ່ຈັກນີ້ ເພາະວ່າເຂດນີ້ໄຮ່ທາງໜ້າພຸ້ນ ທາງຂ້າງເພິ່ນກໍອັດແລ້ວເດ້ຫັ້ນ ຄິດວ່າໜ້າຈະຍັງເຫຼືອແຕ່ໄຮ່ດຽວ. ໂຕເຄຍເຂົ້າກໍເຄຍ ໂຕອັດຍັດກໍຍັດ. ໂອ້ ຮູ້ຈັກຄວາມຂະໜາດພີ່ນ້ອງເອີຍ ໂຕອັນແມງອັນນີ້ນະ. ນີ້ ອັນວ່າເບິ່ງກ້ອນເຟືອງເພິ່ນກ່ອນ. ຄືບເບິ່ງກ່ອນພີ່ນ້ອງ. ໜຶ່ງຄືບ ສອງຄືບ ສອງຄືບ ຫ້ວຍ ສອງຄືບນີ້ກໍປະມານ 40 ເຊັນ ທາງກວ້າງນີ້ 40 ເຊັນ ລວງຍາວເດ ລວງຍາວນີ້ຄືຊິປະມານ 80 ບໍ່ ສອງ ຫົກ ແປດ ໂອ້ ປະມານແມັດໜຶ່ງພີ່ນ້ອງ. ຍາວແມັດໜຶ່ງ ກວ້າງ 40 40 ຄູນ 1 ແມັດເນາະ ປະມານນັ້ນ ເຟືອງເພິ່ນ. ໂອ້ ເບິ່ງ ແໜ້ນດີເດ້ລະ ຄັກວ່າ ເອົາໄປເຮັດກະຕັ່ງນັ່ງນີ້ພໍດີເລີຍເດ້ນີ້ເນາະ. ໂອ້ ແໜ້ນອິງຕິງວ່າ ເຊືອກຟາງຮັດນີ້ ເຄື່ອງຈັກຍົນກົນໄກນີ້ທັນສະໄໝ ຮູ້ຈັກຄວາມອີກ ແໜ້ນອິງຕິງວ່າ ໂອ້ ຍາວຢຽດເລີຍ. ເອົາ ລໍເພິ່ນມາທາງນີ້ອີກກ່ອນ ຍ່າງນຳບໍ່ໄຫວລະເມື່ອຍ. ຕາມລາຄາເກົ່າແຕ່ລະປີທີ່ວ່າເພິ່ນເຄີຍເຮັດມາ ຄືຜ່ານມາຫັ້ນເນາະ ຖ້າວ່າເພິ່ນໄປຮັບຈ້າງນີ້ ຈະຮັບຈ້າງກ້ອນໜຶ່ງ 15,000 ກີບເດ້ພີ່ນ້ອງ ສຳລັບຄ່າອັດເຟືອງນີ້ນະ. ແຕ່ວ່າໃນປັດຈຸບັນນີ້ ປີ 2026 ຊ່ວງນີ້ນີ້ ໜ້າແຊງນີ້ຈັກຊິເທົ່າໃດບໍ່ແນ່ໃຈ ແຕ່ວ່າມັນກໍບໍ່ໄດ້ຫຼາຍດອກ. ແຕ່ວ່າສ່ວນຫຼາຍເຂົາເຈົ້າຈະບໍ່ອັດຊ່ວງໜ້າແຊງນີ້ເນາະ ມີແຕ່ອັນນີ້ທາງເຈົ້າຂອງລົດເນາະ ຜູ້ວ່າທີ່ມີລົດຄືຈັ່ງຂອງລາວນີ້ກະ ເພິ່ນຈະນຳ ມີຜູ້ຂາຍເຟືອງກໍຊື້ເຟືອງຫັ້ນນະ ເພິ່ນກໍຈະອັດໄວ້ຂາຍ ໄວ້ຂາຍຕໍ່ອີກວ່າຊັ້ນເຖາະໄປ. ເພິ່ນຈະອັດເຟືອງໄວ້ຂາຍ ເພິ່ນຈະຮັບຊື້ຜູ້ໃດທີ່ວ່າຕ້ອງການຂາຍຫັ້ນນະ ປະມານນັ້ນ. ແຕ່ວ່າເຮົາຍັງບໍ່ແນ່ໃຈວ່າໂຕນີ້ນີ້ແມ່ນລາວຊື້ຂອງເຂົາລະບໍ່ ຫຼືວ່າອັດໃຫ້ເຂົາຫັ້ນນະ. ໜ້າໂຕກຳລັງອັດຢູ່ນີ້ນະ ໃຫ້ເພິ່ນແລ້ວກ່ອນຈັ່ງຖາມຫຍອກເພິ່ນຫຼິ້ນອີກເທື່ອໜຶ່ງ ຂໍ້ມູນ ອາດຈະເປັນຮອບສຸດທ້າຍບໍ່ນີ້. ໂອ້ ຍັງກັບມາອີກຖ້ຽວໜຶ່ງຢູ່ ແລ້ວກໍຈະມີທາງດ້ານຂ້າງ ຢູ່ທາງແຄມຄັນນາເດ້ ຍັງເຫຼືອແຄມຄັນນາແບບນີ້. ຄິດວ່າເພິ່ນກໍໜ້າຈະເອົາລົດມາແລ່ນເກັບຄືກັນເນາະ ເພາະວ່າມັນກໍງາມຫັ້ນນະ ເຟືອງຈຸດນີ້ທີ່ວ່າເພິ່ນກ່ຽວໃໝ່ໆນີ້ ບໍ່ທັນໄດ້ຖືກນ້ຳ ບໍ່ທັນໄດ້ຖືກຝົນວ່າຊັ້ນເຖາະໄປ ຫາກໍກ່ຽວໃໝ່ຕາມເບິ່ງນີ້ນະ ເຟືອງມັນຍັງຂາວງາມຢູ່ເດ້. ຖ້າຫາກວ່າເຟືອງຖືກຝົນຮຳແລ້ວມັນຈະອອກດຳໆດອກ ແຕ່ອັນນີ້ຍັງງາມປະມານນັ້ນນະ. ໂອ້ ຫຼາຍກ້ອນຂອງລາວຢູ່ເດ້ນີ້ ຢາຍເລີຍ. ໂອ້ ເພິ່ນມີລົດມາເກັບເລີຍບໍ່ນໍນີ້ເນາະ ມື້ແລງນີ້ຢ້ານຝົນຫັ້ນນະ ເພາະວ່າສັງເກດເຫັນຟ້າແຫຼ້ໆ ແລ້ວກໍມີຂ່າວບໍ່ດີແດ່ເດ້ມື້ນີ້ນະ. ມີຂ່າວວ່າມັນຈະມີຝົນເຂົ້າພາຍໃນຄືນນີ້ຫັ້ນນະ. ເອົາ ຈັ່ງໃດບັດນີ້ ເດີນໄປທາງໂຄກຂາມກັນບ້າງບາດນີ້. ສົງໄສຈະເກັບຂອບຄັນນາບໍ? ແມ່ນອີ່ຫຼີລະ ໄລ່ເກັບຮອບຄັນນາ. ອັນໃດ ຫົວໄປຈິ້ມໃສ່ກັບຄັນນາພຸ້ນວະ. ເອົາ ໄປເລີຍບໍ່? ໄປເລີຍ. ອູ້ ແຫຼະພີ່ນ້ອງເອີຍ ຮອບຄັນນາພຸ້ນແຫຼະ. ດຽວມາລັດເພິ່ນຢູ່ເບື້ອງນີ້ກ່ອນ. ມາ ວົນອອກມາທາງນີ້ແລ້ວ. ໂອ້ ກໍສະຫຼຸບແລ້ວກໍເປັນຂ່າວດີເນາະພີ່ນ້ອງເອີຍ ກັບພີ່ນ້ອງຄົນລາວເຮົາທີ່ວ່າຕິດຢູ່ໃນຖ້ຳນະ. ປາກົດວ່າເພິ່ນກະ ທາງທີມງານກູ້ໄພ ຫຼືວ່າຊ່ວຍເຫຼືອ ກໍສາມາດນຳ ພົບເຫັນແລ້ວຫັ້ນນະ ພົບເຫັນແລ້ວກໍພະຍາຍາມເອົາຜູ້ປະສົບເຫດທັງເຈັດລາຍຫັ້ນອອກຈາກຖ້ຳໄດ້ ຖືວ່າໂຊກດີເນາະ ປອດໄພແຕ່ລະຄົນວ່າຊັ້ນເດ. ໄດ້ຍິນຂ່າວເພິ່ນມາແບບຊັ້ນ ກະຂໍຊົມເຊີຍທີມງານ ບໍ່ວ່າຈະເປັນທີມງານຝັ່ງລາວ ແລ້ວກະພິເສດທີມງານທາງຝັ່ງໄທ ແລ້ວກະຕ່າງປະເທດ ທີ່ວ່າທຳການຊ່ວຍເຫຼືອຂອງພີ່ນ້ອງລາວເຮົາຫັ້ນນະ ໃຫ້ມີຄວາມປອດໄພພີ່ນ້ອງ. ສະໂລໂມຊັນ ເອົາ ແມ່ນຫຍັງລະບັດນີ້ ວ່າກຶດໆກາດໆ ແຄ້ນ ເອົາ ແຄ້ນກໍເປັນຕິເຮີ້ຍ. ໂອ້ ເປັນຕາຫົວແທ້ ແຄ້ນແບບໃດ? ມັນກິນຄຳໃຫຍ່ໂພດຕິລະຫາມ ຂ້ອຍຈັ່ງວ່າແຄ້ນວ່າຊັ້ນເດ. ແຕ່ວ່າກະບໍ່ຍາກເດ້ລະ ເຫັນເພິ່ນຈອດແລ້ວກະບໍ່ຕ້ອງແລ່ນຫັ້ນນະ ບໍ່ຕ້ອງອັດ ຈອດແລ້ວກະໃຫ້ມັນດັນ ໃຫ້ມັນອັດຂອງມັນສາກ່ອນ ແລ້ວກໍຈັ່ງໄປໃໝ່ໄດ້. ໂອ້ ອັນໃດກໍຄືກັນເນາະ ມີການແຄ້ນຄືກັນ ກິນເຂົ້າຄຳໃຫຍ່ອະ. ເອົາ ຖອຍ ຕັ້ງລຳໃໝ່ ຖອຍຕັ້ງລຳມາຈຸດນີ້ບາດນີ້ນະ ຫົວງານພີ້ ງາມໆ ເຟືອງອະ ຍາວເລີຍ ທັງແຖບພີ້. ສຳບາຍພີ່ນ້ອງເອີຍ ອັດເຟືອງແບບນີ້ນະ ລົດແລ່ນເອົາໂລດ. ຈັກເພິ່ນເວົ້າຫຍັງ. ເອົາ ອອກໄປເລີຍຫວາ. ແຕ່ວ່າບໍ່ແນ່ໃຈວ່າເພິ່ນຊິມາໄລ່ເກັບຕອນໃດ. ອັນນີ້ເຟືອງໃຜ? ເຟືອງເຈົ້າຂອງເອງຫວາ? ເຟືອງເຮົາເອງວ່າຊັ້ນຕໍ່ໄປ. ຟ້າວໄປກູ້ເຂົ້າ ຢ້ານຝົນຮຳ. ຮະ? ໄກຊະຫວາ? ຢູ່ໃສລະ? ໄກຫວາ? ຄອງສອງນີ້ຫວາ? ໂອ້ ໄປ ໄປ ໄປ. ວ່າຊິຖາມມັນສະພັດມາໃສ່ເຮົາຊ້ຳ ຍັງຈະໃຫ້ໄປກູ້ເຂົ້າຊ່ວຍອີກວ່າຊັ້ນເດ. ຟ້າວ ເພາະວ່າເຫັນຟ້າມືດມາຫັ້ນເດ. ຈະເປັນອາຍຝົນລົງແດ່ແຫຼະເດ້ພີ່ນ້ອງ ແຕ່ວ່າຫາກຍັງຢູ່ໄກເຕີບຢູ່ຕິເບາະ ແຕ່ວ່າກໍໃຈບໍ່ດີເນາະ ເພິ່ນກ່ຽວເຂົ້າປະໄວ້ມັ້ງ ຊິໄປກູ້ເຂົ້າວ່າຊັ້ນເດ. ອັນນີ້ກໍສະຫຼຸບແລ້ວເປັນຂອງເພິ່ນເອງ. ຂອງເພິ່ນເອງກໍສຳບາຍແລ້ວ. ບໍ່ໄດ້ຮັບຈ້າງ ປີນີ້ສ່ວນຫຼາຍເຮັດອັດເຈົ້າຂອງວ່າຊັ້ນ. ເອົາ ຄລິບເຮົາກໍຈະມີສັ້ນໆ ສ່ຳນີ້ແຫຼະພີ່ນ້ອງເອີຍ. ຊິແລ່ນໄປເບິ່ງນາເພິ່ນກ່ອນ ບາງເທື່ອໄດ້ຊ່ວຍມັດເຂົ້າຊ່ວຍເພິ່ນ ເພິ່ນຢ້ານຝົນຮຳເຂົ້າເພິ່ນ. ພຸ້ນ ແລ່ນໄປກັບຢູ່ຫົວນາພຸ້ນ ມາທາງນີ້ເລີຍ. ເອົາ ກໍໄວ້ເຈີກັນໃນຄລິບຕໍ່ໄປພີ່ນ້ອງເອີຍ ກ່ຽວກັບຖະໜົນຫົນທາງອີກເສັ້ນທາງໃດບໍ່ແນ່ໃຈອີກເທື່ອໜຶ່ງ. ກະຂອບອົກຂອບໃຈ FC ທຸກທ່ານໃນການຕິດຕາມ ແລະ ຮັບຊົມເນາະ. ຖືວ່າເປັນກຳລັງແຮງໃຈກັບຄົນໄຮ່ຄົນນາຄືປາວີນີ້ແຫຼະພີ່ນ້ອງເອີຍ. ເອົາ ຂອບໃຈອີກເທື່ອໜຶ່ງ ໄວ້ເຈີກັນໃນຄລິບຕໍ່ໄປ. ສຳລັບຄລິບນີ້ ສະບາຍດີ.